ໃນຕອນແລງຂອງວັນທີ 17 ກັນຍາ 2025 ຢູ່ທີ່ສະໂມສອນໃຫຍ່ຂອງແຂວງ ໄດ້ຈັດພິທີປາຖະກະຖາວັນລັດຖະທຳມະນູນແຫ່ງຊາດ 15 ສິງຫາ ຄົບຮອບ 34 ປີຂຶ້ນ, ໂດຍໃຫ້ກຽດເປັນປະທານ ແລະ ເລົ່າຄືນປະຫວັດວັນສຳຄັນດັ່ງກ່າວຂອງທ່ານ ສຸວະນີ ໄຊຊະນະ ປະທານສະພາປະຊາຊົນແຂວງ, ມີບັນດາຫົວໜ້າພະແນກການ, ກົມກອງ, ພະນັກງານຫຼັກແຫຼ່ງ, ພະແນກການ, ອົງການຈັດຕັ້ງອ້ອມຂ້າງແຂວງ, ຕະຫຼອດຮອດພະນັກງານອາວຸໂສບຳນານເຂົ້າຮ່ວມ. ໃນພິທີ, ທ່ານປະທານໄດ້ໃຫ້ກຽດເລົ່າຄືນປະຫວັດມູນເຊື້ອການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງວັນດັ່ງກ່າວ, ນັບແຕ່ວັນທີ 15 ສິງຫາ ປີ 1991 ເປັນຕົ້ນມາ, ລັດຖະທຳມະນູນ ເຊິ່ງເປັນກົດໝາຍພື້ນຖານຂອງຊາດ, ທັງເປັນການຫັນແນວທາງການປ່ຽນແປງໃໝ່ຢ່າງຮອບດ້ານ ທີ່ມີຫຼັກການຂອງພັກປະຊາຊົນປະຕິວັດລາວ ເພື່ອສຶກສາອົບຮົມປະຊາຊົນລາວບັນດາເຜົ່າໃຫ້ຍົກສູງນ້ຳໃຈຮັກຊາດ, ເຊີດຊູບົດບາດເປັນເຈົ້າການໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມຈຸດໝາຍທີ່ກຳນົດໄວ້. ລັດຖະທຳມະນູນແມ່ນໝາກຜົນລວມຍອດແຫ່ງສະຕິປັນຍາ ແລະ ການປະກອບຄວາມຄິດເຫັນຢ່າງກວ້າງຂວາງຂອງປະຊາຊົນໃນທົ່ວປະເທດ ທີ່ສ່ອງແສງໃຫ້ເຫັນຢ່າງຈະແຈ້ງເຖິງເຈດຈຳນົງອັນສູງສົ່ງ, ຍາວນານ ແລະ ຄວາມຕັດສິນໃຈອັນແຮງກ້າຂອງວົງຄະນະຍາດແຫ່ງຊາດ ທີ່ຈະພ້ອມກັນສູ້ຊົນເພື່ອບັນລຸຈຸດໝາຍສ້າງສາປະເທດລາວໃຫ້ມີປະເທດສັນຕິພາບ, ທີ່ຈະພ້ອມກັນສູ້ຊົນເພື່ອບັນລຸຈຸດໝາຍສ້າງສາປະເທດລາວໃຫ້ເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນະຖາວອນ. ນອກຈາກນີ້ກໍເພື່ອເຮັດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ກາຍເປັນລັດທີ່ຄຸ້ມຄອງໂດຍກົດໝາຍ, ມີຜົນສັກສິດ ແລະ ເຂັ້ມງວດຂຶ້ນເທື່ອລະກ້າວ. ພ້ອມກັນນີ້, ໃນຕອນທ້າຍຂອງພິທີ, ທ່ານ ໄຊຄຳ ທອງລັດ ຮອງປະທານສະພາປະຊາຊົນແຂວງ ຍັງໄດ້ໃຫ້ກຽດຂຶ້ນເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາປະຊາຊົນແຂວງຊຸດທີ 4 ແລະ ຮັບຟັງການເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເຊິ່ງໃຫ້ກຽດເຜີຍແຜ່ໂດຍທ່ານນາງ ຂັນທອງ ພັນທະຈັກ ກຳມະການພັກແຂວງ, ປະທານຄະນະກຳມະການວັດທະນະທຳສັງຄົມ ສະພາປະຊາຊົນແຂວງບໍລິຄຳໄຊ.